ເດີ ສະບາຍດີເດີພີ່ນ້ອງເດີ ສະບາຍດີພີ່ນ້ອງ. ນັ່ງອັດຄລິບນຳນີ້ແຫຼະ ນັ່ງອັດຄລິບນຳບ່າວຕຽງກ່ອນພີ່ນ້ອງເອີຍ. ພໍດີມາເບິ່ງຕູ້ແມ່ ຕູ້ແມ່ບໍ່ອັນນີ້ປານໃດ ບໍ່ໂອເຄປານໃດ ບໍ່ສະບາຍຫັ້ນແຫຼະ ກໍໄຄແດ່ແຫຼະ ໄຄແດ່ແຫຼະ ກໍເລີຍມານັ່ງອັດຄລິບ ຖາມໄຖ່ບ່າວຕຽງເພີ່ມເຕີມ ເພີ່ມຕື່ມກ່ອນ ເລື່ອງມໍລະສຸມເຮົານີ້ແຫຼະ ຫຼາຍຢ່າງເນາະ ພີ່ນ້ອງເອີຍ. ສະບາຍດີ ໃນຊ່ອງນີ້ບໍ່ ວັນອາທິດ ພີ່ນ້ອງເອີຍ ວັນທີ 2 ສິງຫາ ມື້ນີ້ກໍໄດ້ເນາະ ໄລ່ໄປໄລ່ມາພັດຄືວ່າເປັນມື້ວັນເກີດບ່າວລີ ມື້ນີ້ຫັ້ນນະ ແຕ່ວ່າອາດຈະ ຈັກປີ ປີ 32 ຂ້ອຍ ແຕ່ຮອດກຸມພາປີໜ້ານີ້ 33 33 ຕິ ແຕ່ກໍໄລ່ເບິ່ງ ກຸມພາແລ້ວເຈົ້າເກີດເນາະ ກໍເກີດກຸມພາ ບ່າວລີນັ້ນເກີດສິງຫາ ເດືອນ 8 ແຕ່ວ່າບ່າວລີມາໄລ່ເບິ່ງພັດ ມັນຕົກ 31 ປີ ບ່າວລີນະ ມື້ນີ້ເລີຍຄົບ 31 ປີ ແຕ່ວ່າຖາມຕູ້ແມ່ພັດວ່າ ບ່າວລີກັບບ່າວຕຽງຫ່າງກັນ 2 ປີນະ ຄຳວ່າຫ່າງກັນ 2 ປີ ກັບບ່າວລີຕ້ອງ 30 ຢູ່ຕອນນີ້ຫັ້ນນະ ຫຼືວ່າມັນຫ່າງກັນປີແກ່ໆ ບໍ່ ຫຼືຈັ່ງໃດຫັ້ນນະ ຫຼືແບບໃດ ກໍຢ່າແຫຼະ ແຕ່ວ່າມື້ນີ້ນະເປັນວັນເກີດ 1909 ເທົ່າໃດເຈົ້າເກີດ ຕາມເຫັນນະ ພໍຈຸໄວ້ ຈຸໄວ້ ຄືວ່າ 95 ນີ້ບໍ່ 95 ກໍບໍ່ແມ່ນນະ ຂ້ອຍເກີດ 94 ບໍ່ແມ່ນນະ ບໍ່ແມ່ນຕິ ບໍ່ແມ່ນ ຫຼືວ່າຂ້ອຍກໍບໍ່ຢາກຈື່ ໄປເບິ່ງໃນພາສປອດນະ ບໍ່ກ່ຽວ ເບິ່ງໂຕຕູ້ພໍ່ຈົດໄວ້ຫັ້ນນະ ອັນນັ້ນ ອັນນັ້ນນະບໍ່ຈື່ປານໃດໂຕນັ້ນ ເຈົ້າວ່າ 94 ບໍ່ຈະ 94 ບໍ່ແມ່ນ ບໍ່ແມ່ນ 96 ກໍຕ້ອງ 96 ແມ່ນ ເນາະ 96 ເອີ 96 ນະຖືກ ເນາະ ຖືກ 96 ກໍໃສ່ກໍ 30 ເອົ້າ ຂະເໝັ້ງ ຂະເໝັ້ງຢູ່ນະ ວ່າໜ້າຈະເປັນ 96 ນີ້ ເພາະວ່າຊ່ວງນັ້ນແບບມັນຄືຮູ້ຫັ້ນແຫຼະ ໂລກໂຊຊຽວບໍ່ທັນທົ່ວເຖິງ ແລ້ວກໍເພິ່ນໃຊ້ການຈົດເອົາ ແລ້ວມັນກໍດົນແລ້ວເດ້ ບໍ່ຈົດກໍບໍ່ເປັນຫຍັງແຫຼະ ແຕ່ວ່າຄັນເພິ່ນຈົດແບບ 1900 ເນາະ ແມ່ນ 1900 ເປັນຈົດແບບເປັນສາກົນຫັ້ນນະ ເດືອນກໍຄືເຮົາຈົດດຽວນີ້ເດືອນ 7 ເດືອນ 8 ກໍເປັນເດືອນມົກກະລາ ກຸມພາຊີ້ນະ ບໍ່ໃຫ້ຈົດວ່າເດືອນ 1 ເດືອນ ກີ້ເພິ່ນເວົ້າກີ້ ເດືອນຈຽງ ເດືອນຍີ່ ເດືອນອັນນັ້ນພຸ້ນພີ່ນ້ອງ ເດືອນລາວຫັ້ນນະ ເດືອນອັນນ່າ ເດືອນສັບທາງທຳນະ ແຕ່ກີ້ນະ ເດືອນທາງ ມັນບໍ່ແມ່ນຄືດຽວນີ້ນະ ມັນເປັນຄືວ່າຈັ່ງໃດ ຄືປີ ຄືປີຊວດ ປີຫຍັງມາລົງ ແມ່ນ ມາເລງໄປ ແມ່ນ ເພິ່ນວ່າເນາະ ແມ່ນ ມັນກໍຢູ່ ແຕ່ກໍຢ່າລະ ແຕ່ໄລ່ຖືກຢູ່ ມື້ນີ້ນະມື້ວັນເກີດ ຖືກມື້ວັນເກີດ ແຕ່ວ່າຍັງມັນສໍກັນໂຕປີ ບໍ່ແມ່ນ 31 ກັບ 30 ນີ້ແຫຼະ ວ່າຫ່າງກັບບ່າວຕຽງ 2 ປີເດ້ ບ່າວລີຫັ້ນນະ ຊ່ອງ ເຈົ້າຖາມຊ່ອງບໍ່? ຊ່ອງນີ້ແຫຼະ ເຫຼືອຊ່ອງດຽວນີ້ແຫຼະ ຂ້ອຍກໍ ບ່າວລີສາຍບຸນ V2 ນີ້ແຫຼະ ຖ່າຍຢູ່ຕອນນີ້ນະ ທີ່ຖ່າຍຢູ່ນີ້ນີ້ ຊ່ອງນີ້ແຫຼະ ເຫຼືອຊ່ອງດຽວນີ້ແຫຼະນີ້ ບ່າວລີກະ ຊ່ອງທີ່ໄລ່ ຕິດຕາມກໍ 20,000 ແລ້ວ 20,000 ແລ້ວ ຄັນຊ່ອງນີ້ໄປກໍແມ່ນເບິດ 900 ປາຍຕິ ອັນ 90 ປາຍ 90 ປາຍຄລິບໜຶ່ງ ເພາະວ່າຫາກໍມາລົງນີ້ເດ້ ລົງຫວ່າງລົງມາແຕ່ເຊໂປນນີ້ຍາວມາເລີຍນະ ແຕ່ຊ່ອງນີ້ເພິ່ນກະ ພີ່ນ້ອງກໍໃຫ້ກຳລັງໃຈຫຼາຍຢູ່ພີ່ນ້ອງເອີຍ ແຕ່ຄັນວ່າເພິ່ນບໍ່ປິດກ່ອນຫັ້ນນະ ເພາະວ່າລີກະຕ້ອງເວົ້າແບບນີ້ເລີຍດຽວນີ້ນະ ຍັງລໍຊ່ອງຫຼັກຢູ່ ຊ່ອງຫຼັກອັນນີ້ນີ້ ຊ່ອງບ່າວລີສາຍບຸນ ຊ່ອງດັ້ງເດີມອີ່ຫຼີນະ ຍັງລໍການຕວດສອບຢູ່ ມັນຄົບ 90 ມື້ແລ້ວ ແຕ່ວ່າເພິ່ນຍັງຕວດສອບຢູ່ 4-5 ມື້ແລ້ວຍັງບໍ່ຜ່ານຢູ່ ບໍ່ຮູ້ວ່າເພິ່ນຊິຄືນມາໃຫ້ໄດ້ບໍ່ ຄືນມາຊ້າມາໄວຫຍັງກໍບໍ່ຈັກ ໂຕນີ້ກະ ເຫຼືອຈັກຊ່ອງແທ້ເຈົ້າດຽວນີ້? ສອງຊ່ອງພີ່ນ້ອງເອີຍ. ຊ່ອງເຫຼືອຊ່ອງໃດນີ້? ເອົາໂຕເຫຼືອນະ ບໍ່ເວົ້ານະໂຕໄປ. ຊ່ອງຈິງກະຊື່ອັນດຽວກັນຫັ້ນແຫຼະ ແຕ່ວ່າເພີ່ມຄຳວ່າ V2 ຊື່ ຕຽງທອງ Channel V2 ແລ້ວກໍບ່າວຕຽງທອງບັນນາ V2 ນະ ກໍອັນດຽວກັນຫັ້ນແຫຼະ. ອັນເດີມ. ແມ່ນອັນເດີມ ແຕ່ວ່າເຮົາກໍເຮັດຊ່ອງສຳລອງຢ່າງລະອັນເນາະ ຊ່ອງສຳລອງຢ່າງລະອັນ ຄືຊ່ອງສຳລອງວ່າຕຽງທອງບັນນາອັນໜຶ່ງ ຕຽງທອງ Channel ອັນໜຶ່ງນະ ສະຫຼຸບແລ້ວເຮົາມີສີ່ຊ່ອງ ແຕ່ວ່າໄປສອງ ຍັງເຫຼືອສອງ ຕອນນີ້ກະນີ້ແຫຼະພີ່ນ້ອງ ແຕ່ບໍ່ຮູ້ວ່າ ນີ້ກໍຄົນຕິດຕາມໄດ້ເທົ່າໃດ ນີ້ເດ້ 18,900 ຄົນນີ້. ພີ່ນ້ອງເອີຍເນາະ ບ່າວຕຽງທອງ Channel V2 ນ້ອງເມກດອກຕັ້ງນີ້ແຫຼະ ເພິ່ນຢູ່ລາວໃຕ້. ອັນນີ້ຊ່ອງນີ້ນະ ດຽວເວົ້າກ່ອນ ບໍ່ແມ່ນຊ່ອງບ່າວຕຽງຕັ້ງຂຶ້ນເນາະ ແຕ່ຊ່ອງນີ້ນີ້ ອະທິບາຍກ່ອນ ຊ່ອງນີ້ນີ້ບ່າວຕຽງຊື້ມາຈາກນຳບ່າວໄຊ ບ່າວໄຊກໍເປັນຢູທູບເບີກັນ ສ່ຽວບ່າວນຸງ ແລະເພິ່ນມີສອງຊ່ອງ ແລະມື້ນັ້ນນະເພິ່ນ ເວົ້າຄວາມລັບລາວກ່ອນ ລາວຊິຮ້າຍເພິ່ນ ລາວໄປເຊັນ ບໍ່ ໄປເຊັນຫຍັງຈັກຢ່າງນີ້ແຫຼະ ເປັນ ເປັນໜີ້ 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 ໄປກິນເບຍ ໄປເຊັນໜີ້ຄ່າເບຍນີ້ແຫຼະ ຊິຊຶມໆແດ່ ບ່າວນຸງວ່າ ລາວຢາກຂາຍ ບໍ່ມີເງິນ ໄດ້ຊື້ນຳລາວ ຊື້ນຳລາວ 7 ລ້ານ. ປາດໂທ້ ແພງໃດ ແພງເຕີບຢູ່ເດ້ ປະມານ 10,000 ບາດນີ້ພີ່ນ້ອງ. ຄົນຕິດຕາມນະເທົ່າໃດ 3-4,000 ຄົນບໍ່ຕອນນັ້ນ ປະມານນັ້ນ. ເອົາບ່າວຕຽງມາຖ່າຍຄລິບ ນັ້ນແຫຼະ ປະມານນັ້ນ ເພາະວ່າເຮົາຢາກໄດ້ເດ້. ຄັ້ງແລກບ່າວຕຽງວ່າຊິເອົາ ຢາກໄດ້ແຕ່ AdSense ມາເຊື່ອມໃສ່ເຄື່ອງນີ້ ດຽວມາເຊື່ອມໃສ່ຊ່ອງຕົວນີ້ ພີ່ນ້ອງເອີຍ ມາຊ່ອງທີ່ນີ້ ມາເຊື່ອມໃສ່ຊ່ອງບ່າວຕຽງທອງບັນນາ V2 ນີ້ ອັນນີ້ຕັ້ງຂຶ້ນເອງ ອັນຄົນຕິດຕາມຫາກໍໄດ້ 8,000 ຄົນ ແຕ່ວ່າບໍ່ໄດ້ຖ່າຍເດ້ ບໍ່ໄດ້ສູ່ຖ່າຍຄລິບ. 56 ຫຼຽນ. ຫາໄດ້ເງິນກໍໄດ້ 50 ເປີດເຈີເລີຍ ເຫັນເດີກີ້ນີ້ ໄດ້ 56 ຫຼຽນ. 56 ຫຼຽນ ປະມານ 1,000 ກວ່າບາດນີ້ແຫຼະ. ນີ້ແຫຼະ ປະມານນີ້ ແຕ່ເພາະວ່າມັນຫາກະເປີດເດ້ ຫາກະເປີດໄດ້ ເພາະແຕ່ກີ້ຖ່າຍແລ້ວ ມັນກໍຊ່ອງໃໝ່ ຄືຮູ້ແລ້ວ ເພື່ອຊິຜ່ານກົດ ເພື່ອຊິຫຍັງເດ້ ເພື່ອຊິກອກນັ້ນນີ້ ພີ່ນ້ອງເອີຍ. ແຕ່ກະຄັ້ງແລກວ່າຊິເອົາ AdSense ນະມາເຊື່ອມໃສ່ຕົວນີ້ ແຕ່ກໍເລີຍແບບ ຕົວນັ້ນມັນກໍມີຊ່ອງເດ້ ກໍເລີຍລອງເບິ່ງ ລອງປ່ຽນຊື່ອອກເບິດແລ້ວ ເອົາເປັນຊ່ອງເຮົາເລີຍນະ ກໍເອົາເປັນສອງຊ່ອງເລີຍບາດນີ້. ກໍສະຫຼຸບແລ້ວຕົວນີ້ກໍຊິຖ້າລໍ AdSense ຂອງມັນຕ່າງຫາກອີກ ກໍຊິພໍໄດ້ເງິນແດ່ແຕ່ຕົວນີ້ແຫຼະ ຕົວທີ່ຖ່າຍນີ້. ເພາະວ່າເຮົາເຮັດຄລິບວ່າຕົວນີ້ມັນມີ AdSense ເລີຍເດ້ ເຮົາກໍເງິນມັນກໍເຂົ້າເລີຍ ມັນກໍໄດ້ເລີຍນະ. ຢ່າງໜ້ອຍມັນກໍພໍໄດ້ເງິນເຕີມນ້ຳມັນຫັ້ນນະ ຖ້າວ່າມັນຊິບໍ່ມາອີກ ຖ້າມັນຊິບໍ່ຕາມມາອີກ ປະມານນີ້ ຖ້າມັນຊິບໍ່ປິດອີກນະ ເວົ້າງ່າຍໆກໍໄດ້ ຖ້າມັນຊິບໍ່ຕາມມາປິດອີກນັ້ນແຫຼະ. ບ່າວຕຽງກໍເລີຍວ່າຊິວາງແຜນກັບນ້ອງເມກ ກໍຊິແຍກໆກັນຫັ້ນນະ ຊິບໍ່ຈັບຄູ່ໄປແລ້ວ ເພາະວ່າຈັບຄູ່ໄປນຳກັນແລ້ວກໍບ່າວຕຽງກໍຢ້ານເດ້ ເຫັນແຕ່ໜ້າບ່າວຕຽງ. ຄືມື້ວານນີ້ກໍໃຫ້ນ້ອງເມກໄປກັບບ່າວນິວ ພີ່ນ້ອງເອີຍ ກໍໄປຖ່າຍນຳກັນພຸ້ນແຫຼະ ສາວຜູ້ຕອກຜູ້ໄທໄປ ແລ້ວແຕ່ຊິໄປ ກໍໃຫ້ເຫັນໜ້ານ້ອງເມກແດ່ ແຕ່ກໍບ່າວຕຽງແດ່ ສະຫຼັບໃຫ້ມັນງົງໆຫັ້ນນະ ວ່າເປັນຊ່ອງໃຜກັນແທ້ເດ້. ເພາະຈຸດເລີ່ມຕົ້ນນີ້ຖ່າຍຄລິບມີແຕ່ໜ້ານ້ອງເມກເບິດເລີຍເດ້. ນີ້ເດ້ ແຕ່ຈຸດເລີ່ມຕົ້ນນີ້ ແຕ່ຢູ່ລາວໃຕ້. ແມ່ນຢູ່ ນ້ອງເມກເບິດເລີຍນີ້ ຊິເປັນຊ່ອງນ້ອງເມກເລີຍນະ ໂດຍ ຄືຊິວ່າກັນເນາະ. ຊ່ຳຊ່ອງນ້ອງເມກ ແມ່ນ ກໍຈະໃຫ້ມັນເປັນແບບນັ້ນ ຢ່າງໜ້ອຍກໍໃຫ້ມັນຮອດ 2 ເດືອນນະພີ່ນ້ອງ. ປົດລັອກໄດ້ກໍຍັງວ່າກັນ. ຊ່ອງບ່າວຕຽງຖືກປິດນີ້ ຄືຊ່ອງສຳລອງຖືກປິດກ່ອນເນາະ. ແມ່ນ ຊ່ອງສຳລອງຖືກປິດກ່ອນ ຄືຊ່ອງບ່າວຕຽງທອງບັນນາ ຜູ້ຕິດຕາມຊິຮອດ 400,000 ແລ້ວບໍ່ ຕອນນັ້ນກະ 300,000 ປາຍແມ່ນບໍ່? 370,000 ໂອ້ ຊິຮອດ 400,000 ແລ້ວເດ້ພີ່ນ້ອງ. ແລ້ວຕໍ່ມາປະມານເດືອນປາຍບໍ່? ໄດ້ບໍ່ເດືອນປາຍ? ເດືອນປາຍ ປາຍໜ້ອຍໜຶ່ງນີ້ແຫຼະ ເພາະວ່າຊ່ອງອັນນັ້ນມັນຖືກປິດວັນທີ 24 ອັນນີ້ວັນທີເທົ່າໃດ ທີ 28 ບໍ່ 27 28 ບໍ່ ມື້ເຂົ້າພັນສາເດ້ ມື້ໃສ່ບາດນະ. ປະມານນັ້ນ ເດືອນໜ້ອຍໜຶ່ງ. ແລ້ວບ່າວຕຽງນັ້ນແບບໄປລົງເອົາຊ່ອງຫຼັກຊ່ອງໃຫຍ່ນະ ມາເຊື່ອມ ມາຜູກຢູ່ໃນເຄື່ອງດຽວກັນກັບຊ່ອງທີ່ມັນຖືກປິດຫັ້ນນະ ຕາມທີ່ໄດ້ໄປຄຸຍກັນມື້ນະ ມື້ທີມງານມານະ ກໍເລີຍວ່າ ມັນກໍເລີຍຕີວ່າເຮົານີ້ເປັນຄົນດຽວກັນ ຊ່ອງຢູທູບນີ້ອັນດຽວກັນ ໄປເລີຍວ່າຖືກປິດຈາກຊ່ອງທີ່ກ່ຽວຂ້ອງ ກໍເລີຍປ້ຳໄປແລ້ວວ່າ ໂອ້ຍ ບໍ່ໄດ້ເຫັນມື້ນັ້ນ ກໍເລີຍວ່າເສຍດາຍບັກໃຫຍ່ເລີຍພີ່ນ້ອງເອີຍເນາະ. ພາດແບບໃຫຍ່ຫຼວງເລີຍນະ. ເຊື່ອມໃສ່ເຄື່ອງຕົວນີ້ແຫຼະ. ຕົວນີ້ມັນເປັນເຄື່ອງນ້ອຍ ເຄື່ອງຊ່ອງນ້ອຍ ແຕ່ວ່າ ຄືຕະກີ້ນະມັນມີແຄ່ສອງເຄື່ອງນະ ນ້ອງເມກເອົາຢູ່ໃຕ້ເຄື່ອງໜຶ່ງ ແລ້ວເຮົາຖ່າຍເຄື່ອງດຽວມັນບໍ່ທັນ ກໍໄດ້ຄິດບໍ່ທັນ ຄືແບບໃດຕອນນັ້ນ ລືມບໍ່ ຫຼືວ່າແນວໃດ ຈັ່ງມັນຊິເປັນນະ ຄື ຈັກແນວວ່າ ຄືຄວາມໝາຍລະຫວ່າງທີ່ຊ່ອງຖືກປິດນີ້ ຊ່ອງໃດກໍຢ່າ ເພິ່ນໃຫ້ຫ້າມເຮົາຕັ້ງຊ່ອງໃໝ່ເດ້ ລະຫວ່າງ 90 ວັນ ຫຼື 3 ເດືອນນີ້ ຫ້າມເຄື່ອນໄຫວເລີຍ ຄ້າຍໆຄົນເຮົາກໍຢູ່ໃນລະຫວ່າງການປະກັນໂຕບໍ? ແມ່ນ ຖືກຄະດີ ແມ່ນ ຊິປະມານນັ້ນແຫຼະພີ່ນ້ອງເອີຍ. ແລ້ວບັດນີ້ພັດບໍ່ຕຽງພັດມາຫຼົງຜູກໃສ່ກັບເຄື່ອງດຽວກັນ ເພິ່ນແຫຼະຕີວ່າເຮົາເປັນຄົນດຽວກັນ ກໍຄົນດຽວກັນນັ້ນແຫຼະ ແລ້ວກໍເລີຍ AI ກໍເລີຍປິດເບິດເລີຍ ນຳກັນຍາວໄປເບິດເລີຍບັດນີ້ຫັ້ນນະ. ແຕ່ບໍ່ຕຽງວ່າແນວໃດກໍບໍ່ລອດດອກ. ແມ່ນ ບໍ່ວ່າມັນບໍ່ໜ້າຊິ ເພາະມັນເຕັມລະບົບເລີຍເດ້. ແມ່ນ ນີ້ຊ່ອງໃຫຍ່ແຮ່ງເຕັມລະບົບເລີຍ. ພີ່ນ້ອງເອີຍ ຈັ່ງໃດມັນກະ ມັນຊິຕາມມາຄືເກົ່ານະ ບໍ່ຕຽງເບິ່ງລະ ເບິ່ງລັກສະນະບໍ່ລອດດອກ. ເພາະວ່າມັນຕວດ ໃຊ້ AI ຕວດຈັບໃບໜ້າໄດ້ ຕາມເບິ່ງນີ້ມັນຕວດຈັບໃບໜ້າ ແລ້ວກະເບິ່ງຄວາມສະໝ່ຳສະເໝີຂອງເຮົາ. ສະໝ່ຳສະເໝີນີ້ຄືເຮົາລົງຄລິບທຸກມື້ນະ ມື້ສອງຄລິບ ສາມຄລິບ ສີ່ຄລິບ ມີແຕ່ໜ້າເຮົາເບິດເລີຍ. ແຕ່ໄລ່ຍ້ອນໄປມັນເປັນປີໆ ຫຼືວ່ານັ້ນ ມັນມີແຕ່ເຮົາ ກະອັນດຽວກັນ ອັນນັ້ນນະ. ຄືຊິຄິດວ່າເຮົາກັບຜູ້ດຽວກັນ ກັບຜູ້ດຽວກັນນັ້ນແຫຼະ ມັນກະອັນດຽວ ເພາະວ່າ AI ມັນຕົວະ AI ບໍ່ໄດ້ເດ້. ເຈົ້າ ກວ່າເພິ່ນຊິຕວດສອບກະເຫິງເຕີບຢູ່ ມັນກະໃຊ້ເວລາເຫິງ ກະເຫິງແລ້ວ ເດືອນປາຍ. ເດີ ເຫິງເຕີບຢູ່ໄດ໋ພີ່ນ້ອງເອີຍ. ເຫິງເຕີບ ກະເພິ່ນກະ ຄືຊ່ອງບໍລີຕົວໜຶ່ງນັ້ນກະ ຊ່ອງໃໝ່ນັ້ນກະ ເກືອບໆ 2 ເດືອນບໍ່ ຕົວນັ້ນກະ ປັບມາປ້ຳ ຊ່ອງພໍ່ນ້ອງຢູລິ Channel ນະ. ເຈົ້າບໍ່ໄດ້ເຊື່ອມໃສ່ກັນບໍ່ເຈົ້າ? ເຊື່ອມກັບຕົວນີ້ແຫຼະ. ນັ້ນແຫຼະ ຈັ່ງວ່າພາວະນານະ ຖ້າຕົວນີ້ຊິໄປກະຊ່ອງຫຼັກກັບມາກ່ອນໄຄນີ້ ຖ້າຕົວນີ້ໄປເບິດນັ້ນແຫຼະ ບໍລີບາດນີ້. ມີແຕ່ໃຫ້ແມ່ນ້ອງຢູລິເພິ່ນຕັ້ງຖ່າຍກັບລູກສາວເພິ່ນຖ່າຍຢູ່ ວອມໄວ້ຖ່າຍຢູ່ ຕຽມແຜນ ແບບວ່າຖ້າຕົວນີ້ໄປກໍຍັງໄຄແດ່ ຕົວນັ້ນຜ່ານກໍເອົາຊ່ອງເມຍມາໃຊ້ນະ ພີ່ນ້ອງ ໃຫ້ເພິ່ນຖ່າຍຫຼິ້ນກັບລູກສາວເພິ່ນຖ້າ ເພື່ອໃຫ້ມັນຜ່ານ. ໂອ້ ລຳບາກຢູ່ YouTube ດຽວນີ້ກໍແບບ ຄືບໍ່ຕຽງນີ້ກໍຄືບໍລີ ຄືຮູ້ກັນຫັ້ນແຫຼະ ເພິ່ນເຮັດມາແບບກ່ອນບ້ານກ່ອນເມືອງເດ້ ສາຍຊ່ວຍເຫຼືອນີ້ ເຂດເຮົານີ້ນະ ເຮັດມາແທບຈະວ່າກ່ອນໝູ່ກ່ອນພວກ ແລ້ວກະດ້ວຍຄວາມທີ່ວ່າຄລິບມັນຫຼາກຫຼາຍ ມັນແບບ ເຮົາຄືບໍລີເວົ້ານີ້ ເຮົາລ້ຽງບໍ່ໄດ້ ເດັກໆ ເດັກນ້ອຍ ຂາຍປູຂາຍປາ ຂາຍຜັກຂາຍຫຍ້າ ເຮົາກະຖ່າຍຫາມໄປເລີຍນະ ບໍ່ໄດ້ວົນກັບຫຍັງນະ ວົນແຕ່ວ່າຢາກຊ່ອຍເຂົາເຈົ້າ ຢາກຊື້ຊ່ອຍເຂົາເຈົ້າ ຢາກໃຫ້ເຂົາເຈົ້າເບິດໄວໆ ຫຍັງແນວນີ້ ເຮົາກໍຖ່າຍໄປ ແລ້ວກໍລົງຄລິບໄປຫັ້ນນະ ພີ່ນ້ອງເອີຍ. ບັດນີ້ລະຄລິບມັນສະສົມ 4-5 ປີແມ່ນບໍ່? ມັນກະຄລິບຈັກພັນບໍ່ ຮອດສີ່ຫ້າພັນບໍ່ຈັກບໍ່? 5,000 ປາຍ. ວ່າແຕ່ຄລິບເຍົາວະຊົນ ມັນຊິຈັກຄລິບບັດນີ້ເນາະ ຄວາມໝາຍໃນຫັ້ນເນາະ. ຈຶ່ງບໍ່ໃຫ້ເວົ້າໄດ້ ຮອດແລ້ວພັນປາຍ. ຫຼາຍເດ້ພີ່ນ້ອງ ຫຼາຍ. ອັນນີ້ກໍວ່າຕຽງກໍໃຫ້ເບິດ ນ້ອງເມກ ຊ່ວງວ່າງໃຫ້ນ້ອງເມກຫາລົບອອກເດ້ ນ້ອງເມກກໍລົບອອກຫຼາຍ ຫຼາຍພັນ ຫຼາຍຮ້ອຍຄລິບ. ກ່ຽວກັບເຍົາວະຊົນ. ແມ່ນ ກ່ຽວກັບເຍົາວະຊົນຢ່າງດຽວ ແຕ່ກ່ຽວກັບເດັກນ້ອຍນະ ແຕ່ວ່າເຮົາກໍບໍ່ສາມາດຮູ້ໄດ້ວ່າຄລິບໃດມັນຜິດເດ້. ຫຼາຍ ຫຼາຍເກີນ. ມັນຜິດ ກະຢ່າລະ ມັນໄດ້ເປັນໄດ້ ເຮັດແກ້ບໍ່ທັນລະ. ເບິ່ງຊ່ອງໃຫຍ່ ຂໍເບິ່ງ ໂພດໂພ ພີ່ນ້ອງເນາະ. ນີ້ ພີ່ນ້ອງເອີຍ ຄົນຕິດຕາມ 982,000 ປາຍແລ້ວ ຍັງອີກໜ້ອຍດຽວ ຊິຮອດລ້ານແຫຼະ. ໝື່ນປາຍນະ ຕັ້ງເປົ້າໄວ້ ອາດຈະ ໜ້າຈະຮອດຍາມແລ້ງປີໜ້ານີ້ ຮອດລ້ານ. ນີ້ເພິ່ນບອກເລີຍນີ້ ຖືກລະງັບເນື່ອງຈາກຊ່ອງທີ່ກ່ຽວຂ້ອງ ແບບວ່າມີຊ່ອງໜຶ່ງທີ່ເຮົາດູແລຢູ່ ມັນຖືກປິດຫັ້ນນະ ມາໄລ່ປິດຕົວນີ້ນຳ. ແຕ່ເພິ່ນໃຫ້ຍື່ນອຸທອນໄດ້ຢູ່ເດ້ນີ້. ດຽວຊິລອງຍື່ນເບິ່ງ. ແຕ່ວ່າຂ້ອຍຍື່ນໄປແລ້ວມື້ນະ ບໍ່ພໍ 3 ຊົ່ວໂມງ ປ້ຳແດງມາອີກ. ຂອງເຈົ້ານັ້ນບໍ່? ຕົວສຳລອງນະ. ກະຄືກັນນັ້ນ ແຫຼະ ແຕ່ວ່າ 100 ທັງ 100 ບໍ່ໄດ້ນະ. ບໍ່ໄດ້ ບໍ່ໄດ້ ນັ້ນແຫຼະຈັ່ງຂີ້ຄ້ານ. 100 ທັງ 100 ບໍ່ໄດ້. ກໍມີແຕ່ວ່າ ແລ້ວເພິ່ນໃຫ້ອັດວິດີໂອ ແລ້ວເອົາລິ້ງມາແປະຢູ່ນີ້. ອັດວິດີໂອອະທິບາຍໃຫ້ແຫຼະ ວ່າເຮົາແນວນັ້ນແນວນີ້ນະ ເຮົາບໍ່ມີຄວາມຜິດຈັ່ງຊັ້ນຈັ່ງຊີ້ຫັ້ນແຫຼະ. ຕ່ວ່າກະ ໂອ້ຍ ຍາກ ພີ່ນ້ອງເອີຍເນາະ ຍາກຢູ່ ຄ່າອາຈານປອນເຮັດບໍ່ໄດ້ເລີຍ ເວົ້ານັ້ນແຫຼະ ສົມຄວນແກ່ເວລາຢູ່ ແລ້ວກະໄລ່ລັອກຄລິບບ່າວຕຽງໄວ້ ລັອກເປັນສ່ວນໂຕໄວ້ເປັນພັນໆຄລິບພຸ້ນແຫຼະ ເຮັດທຸກຢ່າງ. ຊັ້ນແລ້ວຄລິບບ່າວລີລາວເຮັດຕອນນັ້ນກະຫາບໍ່ໄດ້ເດ້ ຫຼືວ່າຊິລົບຄລິບເດັກນ້ອຍອອກເບິດກ່ອນ ແລ້ວຈຶ່ງຍື່ນອຸທອນໄປ ກະລອງເບິ່ງກະໄດ້ ເຮັດແນວໃດກະບໍ່ມີຫຍັງເສຍຫາຍແລ້ວນະຕອນນີ້ນະ ອະນາຄົດກະຍັງຊິໄດ້ລົບຄືເກົ່າ ຊຸມນັ້ນນະ ຊຸມກ່ຽວເດັກນ້ອຍ ກະມໍລະສຸມບ່າວຕຽງກະຊ່ວງນີ້ກະແບບ ຖືວ່າໜັກໜ່ວງຢູ່ພີ່ນ້ອງເນາະ ແຕ່ກີ້ຍັງວ່າຍັງໄຄມີຊ່ອງໜຶ່ງ ຍັງເຫຼືອຊ່ອງໃຫຍ່ໄຄແດ່ ກະຍັງວ່າເປັນຊ່ອງຫຼັກ ມັນກະຄືບ່າວລີເວົ້າຫັ້ນແຫຼະ ບ່າວຕຽງເພິ່ນນີ້ຄ່າໃຊ້ຈ່າຍມັນຫຼາຍທາງຈ່າຍນະ ຫຼາຍນະ ຫຼາຍ ຫຼາຍ ປ້າຕານີ້ບ່າວຕຽງກະໃຫ້ທຸກເດືອນ ຫຼາຍ ເສົາເງິນ ຢູ່ຕາໃຕ້ເພິ່ນກະສວນ ໃຫ້ອອກລະ ໄລ່ອອກແລ້ວບໍ່? ບໍ່ໄຫວລະ ບໍ່ມີເງິນຈ້າງ ຢາກຢູ່ກະຢູ່ ແຕ່ວ່າເຮົາບໍ່ມີເງິນຈ້າງນະ ລ່າສຸດໄລ່ຄົນເຝົ້າສວນອອກເລີຍ ບໍ່ໄດ້ແລ້ວເນາະ ໃຫ້ພັກບໍ່? ໃຫ້ພັກ ພັກ ຄັນຊິເວົ້າດູໃຫ້ດູດີກະໃຫ້ລາພັກກ່ອນ ເຮົາບໍ່ມີເດ້ຊະ ບັດນ້ອງມີກອີກພີ່ນ້ອງເນາະ ນ້ອງມີກນີ້ເຮົາກະຕ້ອງໃຫ້ເດ້ ເອົາຊີ້ຊະ ຖາມຊີ້ຊະ ຈ່າຍຫຍັງແດ່ແຕ່ລະເດືອນ ເອົາແບບໄລ່ຄ່າວໆມາ ມີຄ່າໃຊ້ຈ່າຍ ລາຍຈ່າຍ ເອົາລາຍຈ່າຍ ນ້ອງເມກນີ້ເດືອນລະ 20,000 ປາຍ 20,000 ກວ່າບາດພຸ້ນ ແມ່ນ 25,000 ບ່າວຕຽງໃຫ້ ນ້ອງເມກນີ້ເດ້ ເພາະວ່າໂຕ 5,000 ໃຫ້ຫັກໄປຄ່າຫ້ອງ ແລ້ວກະຄ່ານັ້ນແຫຼະ ບລັອກກະແກັກ ຄ່ານ້ຳຄ່າໄຟຫັ້ນ ເພາະວ່າມັນຄ່າຫ້ອງກະລ້ານຫ້າເດ້ ຄ່ານ້ຳຄ່າໄຟແລ້ວກະເກືອບ 2 ລ້ານ ນັ້ນໂນ່ນນີ້ອີກ ແມ່ນ ແລ້ວກິນຄ່າຢາກນີ້ໃຫ້ໄປ 25,000 20,000 ນະ ໃຫ້ເຫຼືອຄ່າອັນນັ້ນເກັບໄວ້ ກະຈະບໍ່ເກັບຮອດພຸ້ນດອກ ກະນ້ອງເມກກະຕ້ອງໃຊ້ຈ່າຍເດ້ ຊື້ກິນຊື້ຢາຫັ້ນແຫຼະ ອາດຈະເຫຼືອ 10,000 ກວ່າບາດກະຍັງດີ ແຕ່ວ່າ 20,000 ກວ່າບາດຕໍ່ເດືອນໃຫ້ ແຖວເງິນນີ້ອີກ 4-5 ລ້ານໃຫ້ ທັງເຝົ້າຮ້ານ ທັງຕອບຄອມເມັນໃຫ້ ປ້າຕາກະເດືອນລະ 4-5 ພັນ ເອົາໃຫ້ ຢູ່ໃຕ້ພຸ້ນກະເດືອນລະ 4 ລ້ານ 5 ອ້າຍແດງ ແມ່ນ ຫຼາຍນະ ຖືວ່າ ແຕ່ໂຕເລື່ອງລູກເຕົ້າຄອບຄົວນີ້ ບໍ່ຕ້ອງນັບ ມັນຢູ່ແລ້ວແຫຼະ ອັນນີ້ນົມເນີຍນີ້ມັນຢູ່ແລ້ວ ແຕ່ພີ່ນ້ອງເອີຍ ແຕ່ວ່າອັນນັ້ນກະຫຼາຍໆ ຄ່າໄຟອີກ ຄ່າໄຟກະບ່າວຕຽງຈ່າຍເດ້ ເງິນຢູທູບນີ້ແຫຼະ 4-5 ພັນບໍ່? 3 ລ້ານ 7 5,000 ກວ່າບາດ ເດືອນທີ່ແລ້ວ ຄ່າໄຟນີ້ເດ້ ບໍ່ໄດ້ແມ່ນໜ້ອຍເດ້ພີ່ນ້ອງເອີຍ ຄ່າໄຟນີ້ກະ 4,000 5,000 ກວ່າບາດ ອໍ ໜັກ ຂະໜາດເຮືອນບ່າວລີກະຍັງວ່າບໍ່ໄດ້ໃຊ້ຫຍັງ ກະຍັງພັນກວ່າບາດແລ້ວເດ້ ເຮືອນບ່າວລີກະ ນີ້ບ່າວຕຽງມັນແອຫຼາຍໂຕນີ້ ແລ້ວກະຕູ້ແຊ່ ຕູ້ໂຊ ແບບຫຼາຍຢ່າງຄືຮູ້ຫັ້ນແຫຼະ ຕູ້ເວັບ ຕູ້ຫຍັງຕ່າງໆ ໄດປ້ຳນົງປ້ຳນ້ຳ ບັດນີ້ພາຕູ້ແມ່ໄປຟອກອີກເນາະ ປ່ຽນກັນ ສະຫຼັບຜັດປ່ຽນກັນ ຫືດຢາອີກແມ່ນບໍ່? ຊື້ຫືດຊື້ຢາຈັ່ງອີ່ຫຍັງຕ່າງໆອີກ ຫຼາຍນະ ຢາ ເພາະໂຕເຮົາເສີມມາຕ່າງຫາກອີກເດ້ ໂຕເຮົາຊື້ມາໃຫ້ລາວກິນແນວບຳລຸງ ມັນໄປເອົາມາເບິດ 9,000 ຫຼາຍຢ່າງຢູ່ນະ ບໍ່ເວົ້າ ຄ່ານ້ຳເມືອກນ້ຳມັນການເດີນທາງເຮົາອີກ ແມ່ນບໍ່ເວົ້າໂຕນັ້ນ ມັນແນ່ໆຢູ່ແລ້ວນະ ຄ່າຊ່ວຍເຫຼືອເບື້ອງຕົ້ນອີກ ຊື້ຂອງຝາກຂອງຕ້ອນ ແຕ່ລະຄລິບ ແຕ່ລະບ້ານ ແຕ່ລະເຮືອນນີ້ ເງິນເດືອນຢູທູບອອກມາປຶບນີ້ 4-5 60,000 ບາດນີ້ໄປລະ ຈ່າຍ ແມ່ນ ໄປທັນນັ້ນເລີຍ ບໍ່ມີຫຍັງເລີຍນະ ບໍ່ໄດ້ ວັບໂລດເລີຍເນາະ ກະນີ້ແຫຼະເຫດຜົນທີ່ວ່າເຮົາອຸກອັ່ງກັນນະ ຄືຮູ້ຫັ້ນແຫຼະພີ່ນ້ອງ ເພາະວ່າເຮົາຫວັງແຕ່ລາຍໄດ້ຢ່າງດຽວ ບໍ່ ມັນກະເກື້ອກູນຍາດຕິພີ່ນ້ອງທັງຫຼາຍຄົນນີ້ແຫຼະ ຕ່າງໆນະ ເພາະວ່າຕຽງກະ ຖາມວ່າກຳໄລຮ້ານຄ້ານີ້ໄດ້ບໍ່? ບໍ່ມີ ມີແຕ່ເບິດນະ ຂາຍມາແລ້ວກະເບິດ ຈັກໄປໃສ ອັນນີ້ເລື່ອງຈິງເດ້ ບໍ່ແມ່ນເວົ້າຫຼິ້ນເດ້ພີ່ນ້ອງ ເປີດຮ້ານຄ້າກະຈິງ ແຕ່ວ່າເອົາເງິນເດືອນຢູທູບນີ້ມາຈ່າຍ ເອົາເງິນເດືອນຢູທູບນີ້ມາຈ່າຍຄ່າຟືນຄ່າໄຟ ຄ່າຕ່າງໆນະ ຄ່າຈ້າງຄົນມາ ຖ້າຊິວ່າຈ້າງກະຈ້າງນອກເງິນ ມັນບໍ່ໄດ້ຂາຍນະ ຄືເບິດມື້ກະນີ້ແຫຼະ ອັນນີ້ບໍ່ມີຄົນມາຊື້ ຖ້າໄດ້ຂາຍຄືມິນິມາດຢູ່ເຊໂນຫັ້ນ ບໍ່ເວົ້າບໍ່ຖຽງ ເຫຍື່ອຍໆເນາະ ແຕ່ນີ້ເພື່ອຊິໄດ້ຂາຍ ລາງເທື່ອເຄື່ອງມັນໃກ້ຊິເບິດອາຍຸນຳເດ້. ຖິ້ມ ບໍ່ໄດ້ຖິ້ມ ເຮົາກະ ຄືມັນໃກ້ແລ້ວ ເຮົາກະເອົາໄປແຈກ. ຍົກຕົວຢ່າງ ຍັງ 3-4 ເດືອນມັນຊິເບິດອາຍຸ ເຮົາເອົາໄປແຈກກ່ອນ. ຫັ້ນນະ. ແຕ່ມັນເບິດແລ້ວ ເຮົາກໍຕ້ອງຖິ້ມ. ມັນກ່ອນມັນຊິເບິດ ເຮົາເບິ່ງກ່ອນ ກໍຕ້ອງເອົາໄປແຈກກ່ອນ ປະມານນັ້ນ. ຈັກຊິໄດ້ຫຍັງອັນນີ້ເນາະ. ບໍ່ໄດ້ໄດ້ຫຍັງເດ້ ເປີດໂຊຊື່ພໍເມື່ອຍຊື່ ໃຫ້ໄດ້ເງິນເກັບເງິນກ້ອນ ເອົາບໍ່ໄດ້ດອກ. ຄັນວ່າຍົກຕົວຢ່າງເຊເວັ່ນບໍ່ ຫ້າງມິນິມາດທີ່ວ່າຢູ່ໃນເມືອງ ເຂົາເຈົ້າຂາຍແບບລູກຄ້າເຂົ້າອອກຕະຫຼອດ ມັນກໍແມ່ນ ແນ່ນອນຢູ່ແລ້ວ ເພິ່ນຕ້ອງໄດ້ກຳໄລໂຕນີ້ ພີ່ນ້ອງ. ອັນນີ້ເຮົາກໍໄດ້ຄືກັນ ຖ້າວ່າລູກຄ້າເຂົ້າອອກຕະຫຼອດ ແຕ່ວ່າມັນຊິໄດ້ໃຫ້ນັ່ງ ຖ້າຂາຍມື້ໜຶ່ງໄດ້ສັກ 4-5-6 ລ້ານນີ້ກໍໜ້າຈະພໍໄດ້ຢູ່ນະ ຢູ່ ກຳໄລຈັກ 2-3 ແສນ 4 ແສນເນາະ. 3-4 ແສນ 5 ແສນ ແຕ່ວ່າອັນນີ້ມັນມື້ໜຶ່ງມັນບໍ່ຮອດລ້ານເນາະ 2-3 ແສນກີບເດນີ້ ມື້ໜຶ່ງຂາຍໄດ້ 500 ບາດນີ້ນະ ພີ່ນ້ອງ ກຳໄລປະມານນັ້ນ. ຄືເຈີຊ່ວງແບບມີ FC ໃຈບຸນເພິ່ນຝາກເງິນມາໃຫ້ ມາອຸດໜູນກໍໄດ້ແດ່. ແມ່ນ ເທື່ອລະ 1000 ກວ່າບາດ 2000 ຊິບໍ່ລີກໍມາຊື້ຊ່ອຍຢູ່. ຊ່ວງອັນນີ້ພີ່ນ້ອງ ຊ່ວງບໍ່ຕິ ຊິເວົ້າໃຫ້ຟັງ ກໍຊ່ວງເປີດໃໝ່ນະໄດ້ ຍອມຮັບວ່າໄດ້ເນາະ. ເພາະວ່າເບິດໃນທີມງານນີ້ມີແຕ່ບໍ່ຕຽງເປີດກ່ອນໝູ່ອີກ ອັນນີ້ ເຂົາເຈົ້າມາຊື້ຊ່ອຍ. ແມ່ນ ແລ້ວບັດນີ້ FC ກັບຜູ້ໃຫຍ່ໃຈບຸນກະຝາກເງິນມາທາງບ່າວຊຽງ ທາງບ່າວ ແລະ ລຸງຫອກລຸງເຮີມ ຄືເຫັນນັ້ນ ແລ້ວແຕ່ ບາງບ່າວຈັນແດ່ ພຸ້ນພີ້ແດ່ ມາຊ່ອຍ ຜູ້ລະ 2000 3000 ບາດ ຜູ້ລະ 500 ບາດ ຜູ້ລະນັ້ນນີ້ ມັນກໍເບິດ ບະ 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 ໄປ ເຮົາກໍມາເຕີມໃໝ່ ແລ້ວກໍໄດ້ມາອີກນະ. ແຕ່ບັດນີ້ ສ່ວນຕົວບໍ່ຕຽງເອງກໍຍັງເສຍບໍ່ມີ ຊື້ຂອງໄປແຈກ ມີແຕ່ຂອງບ່າວຊຽງ ບ່າວຈັນ ບ່າວຫຍັງ ກໍໄດ້ແຕ່ມີຮ້ານຄ້າເບິດ ບ່າວແສນອີກ ຊ່ວງນັ້ນກໍບໍ່ໄດ້ແລກກັບບ່າວແສນ ບາງທີກໍບ່າວແສນກໍເປີດຮ້ານຄ້າອີກ ແລ້ວກໍບໍ່ມີໃຜມາຊື້ຊ່ອຍອີກນະ. ແລ້ວກໍ ເພາະວ່າຖ້າຊິພໍໄດ້ແດ່ ວ່າຊ່ວງແຕ່ກ່ອນນະ ມັນໄດ້ ມັນເປັນນັ້ນ ມັນເປັນຍົກນະ ມາຊື້ແບບເໝົາ ເໝົາ ເໝົາ ແຕ່ວ່າລຳພັງທີ່ວ່າອາໄສນຳຊາວບ້ານມາຊື້ຊ່ອຍເທື່ອລະກ່ອງສອງກ່ອງ ມັນບໍ່ໄດ້ດອກເນາະ ກໍປະມານນັ້ນ. ບັດນີ້ເຮົາກະເທີນໄດ້ເປີດແລ້ວ ມັນກະ ກໍຕ້ອງໄດ້ເປີດຕໍ່ໄປ ປະໄປຫັ້ນແຫຼະ ເພາະວ່າເຮົາໄດ້ຈົດທະບຽນແລ້ວເດ້. ທະບຽນວິສາຫະກິດ ຈົດທະບຽນການຄ້າຄັກ ແນ່ ການຄ້າ ເສຍພາສີອີກໄດ໋ ປີໜຶ່ງ 3 ລ້ານປາຍ ພາສີການຄ້ານີ້ກໍ ຈົດທະບຽນການຄ້າຖືກຕ້ອງຕາມກົດໝາຍເນາະ. ແມ່ນ ພາສີມາຕວດໄດ້ນະ ຄວາມໝາຍວ່າ ຕວດຫັ້ນແຫຼະ ກໍມາຕວດທຸກເດືອນ. ມາບໍ່? ມາ. ກໍມາຕວດທຸກເດືອນ ມາເບິ່ງ ມາເຊັກເບິ່ງເຄື່ອງຂອງໝົດອາຍຸ. ບໍ່ໄດ້ງ່າຍເດ້ເປີດຮ້ານຄ້າກໍ ເບິດອາຍຸເພິ່ນໃຫ້ເອົາອອກ. ແມ່ນ ເພິ່ນກໍປັບແລ້ວ ຖ້າເຫັນ ປັບອີກບັດນີ້ ປັບຫັ້ນແຫຼະ. ຂາຍຂອງເບິດອາຍຸ ແມ່ນ ຂາຍຂອງເບິດ ຊິເບິດອາຍຸ. ໂອ້ ເມື່ອຍເດ້ຊີວິດ ໂອ້ຍເນາະ. ມາ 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 ເມື່ອຍແທ້ວ່າ ຊິເຮັດແນວໃດລະ. ກັບເຂົ້າບາດນີ້ ເບິ່ງກ້ອງໃຫ້ນີ້ ຈະວ່າດັບແລ້ວປະຈະ ນັ່ງເວົ້າຊື່ກະ ໂອເຄ ໂອເຄ ໄດ້ຢູ່ ມັນເຫັນຢູ່ບໍ່ລະ? ມັນຢາກອຽງໜ້ອຍໜຶ່ງ ຢ່າມັນລະ ເບິ່ງ ເອົາອອກນອກພຸ້ນລະ ໄດ້ລະ ໄດ້ລະ ມາ ພີ່ນ້ອງເອີຍ ມາ ມາກິນເຂົ້ານຳກັນບັດນີ້ ມາເດີ ມາເດີ. ໃຊ່ແລ້ວ ອັນນີ້ລະ ໃຊ່ແລ້ວບໍ່ ຊົງກິນນີ້ນະ ໃຊ່ ໃຊ່ ອ່ະ ພີ່ນ້ອງນະ ເອົາເງິນຫາກັບເຂົ້າມາສູ່ກິນ ກິນ ທາງໃນໄດ້ບໍ່ກິນບໍ່? ມາມີເງິນ ຈະຍົກມາ ແມ່ນມາຫາມາສູ່ກິນນະ. ຫາມາກິນນຳກັນນະ ໄປໄດ້ແລ້ວ ມາ ມາ ໃຊ່ແລ້ວນີ້ເດ້. ເອົາເວລາທ່ຽງພໍດີເດ້ ມາ ມາກິນເຂົ້າມາ ບັດຍັງ? ເກົ້າແລ້ວເກົ້າ ມີຢູ່ ມາ ມາກິນເຂົ້າມາ ມາ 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 ປ້າ ກິນເຂົ້າມາ ເຮັດນະ ກິນເບິດລະ ພຸ້ນນະ ຊື່ນບໍ່ໄດ້ມາບໍ່ປະ? ໃຫ້ເດັກນ້ອຍນອນບໍ່ລະ? ບໍ່ ບໍ່ໄດ້ນອນ ແມ່ບໍ່ອອກມາພຸ້ນນະ ມາເດີ ມາເດີ ເພິ່ນບອກວ່າ ມາເດີ ກິນເຂົ້າເດີລູກ ຊິເອົາໄປໃຫ້ດອກ ແຕ່ວ່າຊື່ນເຂົາດິນ ມາ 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 ກິນເຂົ້າ. ເລີ່ມໃຫ້ກ່ອນ. ເອົາພໍໃຫ້ ຢ້ານເບິດ. ໃຫ້ເບິ່ງດູ ໃຫ້ຄົນກ່ອນເບິ່ງດູ. ປິດໜ້າບໍ່? ປິດໜ້າ. ເອີ ໃຫ້ຄົນກ່ອນ. ເອີ ໄປ ພໍ່ແພງຢູ່ ພໍ່ບໍ່ໄດ້ ເອົາລູກມາ. ໂອ້ ໄປຊິໃຫ້ລູກສາວພໍ່ແພງ. ໂອ້ ເຂົ້າ ເຂົ້າ ເຂົ້າ. ເຮີ້ຍ ແພງຄືກັນ ແພງຄືກັນ. ຕັ້ງໄວ້ແຈພຸ້ນກໍໄດ້ເງິນ. ໂອເຄ ໂອເຄ ໄດ້ແລ້ວ ຕັ້ງໄວ້ແຈ. ໂອເຄ ມາພີ່ນ້ອງ ມາກິນເຂົ້ານຳກັນຈັກໜ່ອຍ. ມາ ມາ ມາກິນເຂົ້າລູກຫຼ້າ. ມາກິນບໍ່? ໄປເດີ ໄປເດີ ບໍ່ມີໃຜກິນນຳບໍ່? ມານະ ພໍ່ກິນເຂົ້າຍາກນະ ຕ້ອງມາພີ້ລູກ. ປ້າບໍ່ກິນບໍ່? ບໍ່ ປ້າຍັງບໍ່ຢາກ. ໄປ ພໍ່ຂີ້ອູ້ໄປ. ແຈ່ວກໍເຄັມແທ້. ຮະ? ເຄັມແທ້. ໂລກໄຕແລ້ວ. ບໍ່ ມັນເຖິງແລ້ວ. ຈຳໄດ້ໄປຈ້ຳກິນແຕ່ຄືນວານນີ້. ໂອ້ຍ ກະເຈຈິປ້າຕຳພຸ້ນເຈ້. ບໍ່ຊິເອົາມາກິນອີກແຫຼະ. ເອົານ້ຳປາໃສ່. ນ້ຳປາຢອດໃສ່. ມັນກໍເລີຍເປັນອັນເຄັມ ເຄັມມັນ. ແຈ່ວນີ້ຕຳອັນນັ້ນຫຼາຍໆ ອັນໃສ່ຜັກຫຼາຍໆ ຮະ. ເກືອລາວໃຕ້ໄປຈັກ. ເນຍມັນ ໂອເຄ ພີ່ນ້ອງຢູ່ດີມີແຮງ ມີແຕ່ກັບມານັ່ງໂອ້ນັ່ງລົມກັນກິນເຂົ້າ. ຂໍຕົວກິນເຂົ້າກ່ອນບາດນີ້ ແລ້ວກໍຈັ່ງວ່າກັນເນາະ. ບ່າວຕຽງກໍ ສູ້ຕໍ່ໄປ ສູ້ຕໍ່ໄປ ໃຫ້ຜ່ານໄປໄວໆ ຄືຮູ້ແຫຼະ. ບ່າວລີຮອດຄົບກຳນົດມັນກໍຍັງບໍ່ໄດ້ຢູ່ນີ້ ຈັກຊິເຮັດແນວໃດ. ໄປ 3 ເດືອນ. ແມ່ນ ຮອດແລ້ວແຕ່ຍັງບໍ່ໄດ້ ສະໝອຍຢູ່ ຍັງຕວດສອບຢູ່. ໄປ ຈັ່ງວ່າກັນ ສະບາຍດີເດີພີ່ນ້ອງເດີ ຢູ່ດີມີແຮງ. ໄປ.